ສະຖາບັນຄົ້ນຄວ້າໄມ້ຈັນ ແລະ ພືດທີ່ຫາຍາກ. ທ່ານ ວູ ວັນເທາະ ປະທານສະພາວິທະຍາສາດສະຖາບັນຄົ້ນຄວ້າໄມ້ຈັນ ແລະ ພືດທີ່ຫາຍາກ ໄດ້ໃຫ້ຮູ້ວ່າ ໃນການປູກຕົ້ນໄມ້ຈັນທະຄາດ ໄດ້ລົ້ມເຫຼວເຖິງສອງຄັ້ງ ເພາະວ່າພາກພື້ນຂອງປະເທດແຄນຍາ ທີ່ຂ້າພະເຈົ້າໄດ້ໄປຢ້ຽມຢາມນັ້ນແຫ້ງແລ້ງຫຼາຍ. ເຖິງຢ່າງໃດກໍຕາມ, ການປູກປ່າຄືນໃໝ່ແມ່ນມີຄວາມໝາຍ ແລະ ຄວາມສຳຄັນ ເພາະປະຊາຊົນຢູ່ທີ່ນີ້ທຸກຍາກຫຼາຍ. ຫວັງຢ່າງຍິ່ງວ່າຈະສາມາດສ້າງໂຄງການນີ້ໄດ້, ເຊິ່ງໂຄງການນີ້ຈະສ້າງຊີວິດການເປັນຢູ່ຂອງປະຊາຊົນ ແລະ ຈະສ້າງຄວາມຜາສຸກໃຫ້ແກ່ຄົນຮຸ່ນຫຼັງອີກດ້ວຍ. ຜ່ານການຄົ້ນຄວ້າຢ່າງຕໍ່ເນື່ອງຂອງທ່ານ ວູ ວັນເທາະ ໄດ້ຄົ້ນພົບວິທີການເພີ່ມ ແລະ ຮັກສາຄວາມຊຸ່ມຊື່ນຂອງດິນໃຫ້ແກ່ນເມັດຈັນທະຄາດແຕກງອກໄດ້ດີ. ເພິ່ນໄດ້ເຮັດສິ່ງນີ້ໂດຍການປົກຫຸ້ມເມັດທີ່ຫວ່ານແລ້ວດ້ວຍເສັ້ນໃຍໝາກພ້າວ ແລະ ຫົດນ້ຳໃຫ້ພຽງພໍ ເພື່ອຮັກສາຄວາມຊຸ່ມຊື່ນຂອງດິນ. ຫຼັງຈາກ 5 ປີ, ປ່າໄມ້ 500 ເຮັກຕາ ທີ່ມີໄມ້ຈັນທະຄາດ ແລະ ຕົ້ນໄມ້ທີ່ມີຄ່າອື່ນໆອີກຫຼາຍຊະນິດ ໄດ້ເຮັດໃຫ້ພື້ນທີ່ນີ້ເຕັມໄປດ້ວຍສີຂຽວ. ທ່ານນາງ ໂຣສ ຮາກິນີ ພະນັກງານຟາມກິຟຣາຊິກ ກ່າວວ່າ, ຂ້າພະເຈົ້າເຄີຍວ່າງວຽກມາກ່ອນ, ແຕ່ດຽວນີ້ຂ້າພະເຈົ້າມີວຽກເຮັດງານທຳຢູ່ທີ່ນີ້, ຫາເງິນສົ່ງລູກຮຽນ, ຈ່າຍຄ່າຄອງຊີບ ແລະ ຮຽນຮູ້ກ່ຽວກັບການເຮັດກະສິກຳ. ພື້ນທີ່ນີ້ບໍ່ຄ່ອຍມີຝົນ. ນັບຕັ້ງແຕ່ປ່າໄມ້ແຫ່ງນີ້ຖືກສ້າງຂຶ້ນ, ທຸກຢ່າງກໍປ່ຽນໄປ. ປັດຈຸບັນກໍມີຝົນຕົກຫຼາຍຂຶ້ນ, ດິນໃນເຂດນີ້ກໍຄ່ອຍອຸດົມສົມບູນຂຶ້ນເລື້ອຍໆ. ຊາວໜຸ່ມມີວຽກເຮັດງານທຳທີ່ໝັ້ນຄົງ. ການເຫັນຕົ້ນໄມ້ຂຽວອຸ້ມທຸ່ມ ເຮັດໃຫ້ທຸກຄົນມີຄວາມຫວັງ.